ດຽວເດີ. ສະບາຍດີພີ່ນ້ອງ ລູກຫຼານ ຄົນລາວຄົນໄທ ທີ່ມີຫົວໃຈດຽວກັນເພື່ອເສລີພາບ ແລະ ປະຊາທິປະໄຕທຸກໆທ່ານ. ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການສຽງປະຊາຊົນລາວ Voice of the Lao People. Welcome to everyone. Bienvenue à toutes et à tous. ຂໍຮ້ອງເພງຊາດໄປເລີຍເດີ. ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາຊີ. ຊາດລາວຜູກພັນໄມຕີ ຮ່ວມສາມັກຄີຮັກຮ່ວມກັນ. ຮັກຊາດ ຮັກປະເທດເຮົາ ຮັກເຈົ້າປົກເກດເກສາ ຮ່ວມຮັກຮ່ວມສາສະໜາ ແຕ່ບູຮານມາຮັກສາດິນແດນ ບໍ່ໃຫ້ສັດໃດມາລວນ ຫາວີລົບກວນຍາດແຍ່ງຊິງເອົາ ໃຜຂຶ້ນເຂົ້າມາຮູ້ວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ ຊ່ວຍເຊີດຊູເລືອດເນື້ອເຊື້ອເຜົ່າ ຟື້ນຟູກູ້ເອົາບັນເທົາທຸກການ. ເອົາ ຂອບໃຈເດີພີ່ນ້ອງເດີ. ປະເດັນໃນມື້ນີ້ກໍແມ່ນຄືເວົ້າມາເມື່ອກີ້ນີ້. ສະບາຍດີເຈືອງແກ້ວ ສະບາຍດີທຸກທ່ານເນາະ ສະບາຍດີຈອນ ສະບາຍດີຄຳພອນ ສະບາຍດີທ່ານພົມມາ ສະບາຍດີເຊໂນເນາະ ສະບາຍດີນ້ອງຈັນທະວີ ທຸກທ່ານພີ່ນ້ອງ ທີ່ບໍ່ໄດ້ກ່າວຊື່ກ່າວນາມ. ພວກລາວແດງໄດ້ອຳນາດ ພວກລາວແດງທີ່ກຳອຳນາດປັດຈຸບັນນີ້ ໄດ້ອຳນາດຍ້ອນການຍຸຍົງປຸກປັ່ນ ຍຸຍົງປຸກປັ່ນຊາວໜຸ່ມ ນັກສຶກສາ ປັນຍາຊົນ ຄົນທີ່ບໍ່ທັນຮູ້ຈັກການເມືອງ ປຸກລະດົມໂຄສະນາຊວນເຊື່ອ ວ່າຊິໄດ້ເປັນປະເທດທີ່ຈະເລີນກ້າວໜ້າ ຮັ່ງມີ ປະຊາຊົນຊິບໍ່ທຸກບໍ່ຍາກ ພີ່ນ້ອງ. ມັນເວົ້າຈັ່ງຊັ້ນ. ສະຫະພາບໂຊວຽດນີ້ຈະເລີນດີ. ທີ່ຈິງແລ້ວ ກາຍມາເປັນຣັດເຊຍ ສະຫະພາບໂຊວຽດລົ້ມສະຫຼາຍຍ້ອນຫຍັງ? ແຕ່ລາວແດງນີ້ເພິ່ນບໍ່ຢາກລົ້ມສະຫຼາຍ. ສະຫະພາບໂຊວຽດພໍ່ມັນນະລົ້ມສະຫຼາຍພໍແຮງແລ້ວ, ກາຍມາເປັນຣັດເຊຍພໍແຮງແລ້ວ ແລະ ເປັນຣັດເຊຍນີ້ກໍຊິລົ້ມສະຫຼາຍອີກບາດໜຶ່ງພີ່ນ້ອງ. ນາຍປູຕິນໃກ້ຊິຕາຍແລ້ວຕອນນີ້ນະ. ດຽວຊິເວົ້າ ຂໍເວົ້າເລື່ອງມັນກ່ອນ. ອັນນີ້ເລົ່າສະພາບຂອງມັນເນາະ. ເລົ່າສະພາບຂອງມັນກ່ອນເນາະ. ແລະ ໃນເມື່ອເປັນເຊັ່ນນັ້ນພີ່ນ້ອງ, ພວກລາວແດງໃນຕອນນີ້ ທຸກສິ່ງທຸກຢ່າງທີ່ມັນເວົ້ານັ້ນ ມັນເປັນເບິດພີ່ນ້ອງ. ມັນເປັນເບິດ. ອັນໃດມັນເວົ້າໃຫ້ໝູ່ນັ້ນນະ ກ່າວຮ້າຍໝູ່ນະ. ການຄໍຣັບຊັນບໍ? ເສລີບີແຕກບໍ? ແມ່ຈ້າງນາງເລງບໍ? ທຸກສິ່ງທຸກຢ່າງຕົກໃສ່ຫົວມັນເບິດ. ແຕ່ນີ້ປານວ່າຟ້າຜ່າກະດານຫົວມັນພີ່ນ້ອງ. ໃນຕອນນີ້ນະ ມັນເປັນເບິດ. ເປັນຫຍັງມັນຈະເປັນຈັ່ງຊັ້ນ? ລູກຫຼານກໍເວົ້າວ່າມັນບາບນ້ຳສາບານວັດອົງຕື້ເນາະ. ຂ້າພະເຈົ້າກໍວ່າຄືໆໃດ໋. ຄືໆ ນ້ຳສາບານວັດອົງຕື້. ມັນໃສ່ຮ້າຍປ້າຍສີ ພະລາຊະອານາຈັກລາວ, ເຈົ້າໜ້າທີ່, ຂ້າລາຊະການ, ພະນັກງານ, ຄູໝໍອາຈານ, ຄົນມີຄວາມຮູ້ຄວາມຫຼັກ, ມັນໃສ່ຮ້າຍເບິດ. ມັນຖືວ່າເປັນຂະຫຍະ, ມັນຖືວ່າເປັນປໍລະປັກ, ມັນກຽດຈົງກຽດຈົງຊັງ. ມັນຈົງກຽດຈົງຊັງ. ເອົາພະເຈົ້າແຜ່ນດິນໄປຂ້າ, ເອົາອົງມົງກຸດລາຊະກຸມານໄປຂ້າ, ມັນວ່າດັບສູນແລ້ວ. ລູກຊາຍຂອງພະອົງສອງຄົນ, ເຈົ້າສຸລິວົງສະຫວ່າງ 10 ປີ, ນ້ອງຊາຍທາຍາສະຫວ່າງປະມານ 6 ປີ ຫຼື 7 ປີ, ມັນກໍເອົາໄປສັບປະທຸບພີ່ນ້ອງ, ເອົາໄປລ້ຽງຄວາຍ, ເອົາໄປໄວ້ໃນປ່າ. ຄືນາຍເອສ ເອສນັ້ນແຫຼະ. ຂ້າພະເຈົ້າບອກຊື່ເອສ, ທາງຫຼັງກໍ S ນາມສະກຸນກໍ S ທາງໜ້າກໍ S ຂ້າພະເຈົ້າຈະບໍ່ບອກໃຜ. ຂໍເຕືອນສະຕິ ຂໍເຕືອນສະຕິຄົນນີ້ ທ່ານນັ້ນກາຍເລະກາຍລືບແລ້ວ. ເປັນຫຍັງຄົນນີ້ມັນກຽດຊັງລາຊະວົງວ່າຕາຍບໍ່ໝົດ? ມັນບອກວ່າ ຕອນນີ້ບັກຕຸລໍກຳລັງນ້ຳຈີກປາກມັນເວົ້າ ນ້ຳຈີກປາກລາຊະວົງໃດ໋ ຟັງມັນເວົ້າໃດ໋. ຄຳເວົ້າຄຳນີ້ເປັນຄຳເວົ້າທີ່ບິດເບືອນ ແລະ ບ້າບິ່ນທີ່ສຸດ ພີ່ນ້ອງ. ຄັນເຮົາຟັງບໍ່ຄັກ ມັນຈົ່ງຮັກ ຈົ່ງຄຽດ ຈົ່ງແຄ້ນ ຈົ່ງເຈັບ ຈົ່ງປວດ ເໝືອນດັ່ງພໍ່ມັນຕາຍຍ້ອນ ເໝືອນດັ່ງພໍ່ແມ່ມັນຖືກຂ້າພຸ້ນແຫຼະ. ມັນຈົ່ງຮັກ ຈົ່ງຄັງຄຽດແຄ້ນນະ ພີ່ນ້ອງ. ແຕ່ມັນບໍ່ເຂົ້າໃຈໃນເວລານັ້ນ ພີ່ນ້ອງ. ເຈົ້າສຸລິວົງມີແຕ່ອາຍຸ 10 ປີ ນ້ອງຊາຍ 7 ປີ ເອົາໄປຂັງໄວ້. ບໍ່ເຄີຍເຮັດວຽກເຮັດງານຈັກເທື່ອ 10 ປີ ລູກເຮົາຫຼານເຮົາ 10 ປີ 14 ປີ ຂ້າພະເຈົ້າ 12 ປີ ຫຼານຂ້າພະເຈົ້ານີ້ ບໍ່ໄດ້ເຄີຍເຮັດງານ ມີແຕ່ຮຽນໜັງສື ມີແຕ່ເອົາອົກເອົາໃຈເດັກນ້ອຍ. ອັນນີ້ເອົາໄປຂັງ ໄລ່ເບິ່ງດູເພິ່ນລອດຕາຍມາໄດ້. ສະບາຍດີຕ້າ ນ້ອງຊາຍກັບອ້າຍນີ້ລອດຕາຍມາຈາກສັບພະນາສັບພະທຸກ ບ່ອນລ້າງສະໝອງ ມັນເອົາໄປລ້າງສະໝອງ. ເພິ່ນມາແລ້ວ ມີຄົນໄປເອົາເພິ່ນຂ້າມນ້ຳຂອງມາ ມີຄົນຕັດສິນໃຈເອົາສອງຄົນນີ້ໜີ ລອດຕາຍມາ. ຕອນລອດຕອນໜີຕາຍມານີ້ຄືຈະປະມານ 14 ປີ. ຂ້າພະເຈົ້າມີຮູບພາບເບິດສອງອ້າຍນ້ອງນີ້ ລົງໜັງສືພິມໄທ. ຜູ້ໃດມີໜັງສືພິມໄທ ຫຼື ຮູບພາບທີ່ຊັດເຈນ ກໍຂໍດ້ວຍ ຄົນໄທ ຂໍໃຫ້ໄປເອົາມາໃຫ້ດ້ວຍເນາະ ຂໍດ້ວຍ ພາບທີ່ມັນຊັດເຈນ. ແຕ່ຂ້າພະເຈົ້າມີໜັງສືພິມເກົ່າໆຕັດໄວ້ ມີພາບຕອນຂ້າມນ້ຳຂອງ ຕອນເອັສເຄບມາ ນີ້. ແລ້ວມັນຍັງມານຳຈົ່ງກຽດຈົ່ງຊັງ ຂະໜາດມັນຢູ່ໃນໂລກເສລີໄດ້ນະໃດ ມັນຢູ່ໃນເຢຍລະມັນໄດ້ຕອນນີ້ນະ. ເປັນລູກນ້ອງນາງບຸນທອນ ເປັນສະມາຊິກນາງບຸນທອນ ພີ່ນ້ອງ. ຟັງເອົາເດີ ນາງດັອກເຕີບຸນທອນ ຟັງເອົາລູກນ້ອງເຈົ້ານະ ຈົ່ງກຽດຈົ່ງຊັງ ຫວັງທຳລາຍລ້າງ. ສະບາຍດີຊົມພູ ເຖິງຂັ້ນວ່າຊິປະຈີກປາກ. ອາເມລິກາເຂົາບອກເຂົາ recognize ແຕ່ເຂົາບໍ່ recognize ຫົວໜ້າມັນ ເຂົາ recognize His Highness. ອາເມລິກາເວົ້າຈັ່ງຊີ້ ລັດຖະບານທຳເວົ້າຈັ່ງຊີ້ I recognize His Highness. ເຫັນບໍ່ລະພີ່ນ້ອງ? ນັ້ນແຫຼະ ກໍມັນເປັນຈັ່ງຊີ້ແຫຼະພີ່ນ້ອງ ມັນມາມ້າງເພ ມັນແບ່ງກັນຮັບ ແບ່ງກັນສູ້ ແບ່ງກັນມ້າງ ແບ່ງກັນເພ. ນີ້ ມັນເປັນແບບນີ້ພີ່ນ້ອງ. ຂ້າພະເຈົ້າຮູ້ຊື່ຮູ້ສຽງ ຮູ້ໜ້າຮູ້ຕາຜູ້ໃດ ດັ່ງນັ້ນຈຶ່ງບໍ່ເວົ້າ. ຮະ? ໃຫ້ໃບ້ອີກ ເປັນຄົນສະຫວັນນະເຂດເນາະ ເປັນຄົນສະຫວັນນະເຂດພີ່ນ້ອງ. ຂ້າພະເຈົ້າໃຫ້ໃບ້. ດັ່ງນັ້ນພີ່ນ້ອງຕ້ອງສຶກສາຄົນຜູ້ນີ້ ວ່າເປັນຫຍັງຄົນຜູ້ນີ້ຈັ່ງໄປສະໜັບສະໜູນນາຍຕູລໍ ແລ້ວບອກວ່ານາຍຕູລໍກຳລັງໄລ່ຈີກປາກລາຊະວົງ ທີ່ມາຢ້ຽມຢາມອາເມລິກາ. ເຊີນເຈົ້າໄປຈີກທຳແມທ້າວຕູລໍ ລັດຖະບານອາເມລິກາເຂົາຮັບ ທ້າວຕູລໍເຂົາບໍ່ໄດ້ສົນໃຈ ໄປລ້ຽງເປັດລ້ຽງໄກ່ຢູ່ຟາມພຸ້ນ ແຕ່ລາຊະວົງເຂົາເຊີນແຫ່ລົດ ເຂົາແຫ່ແຫນແຜ່ນກັ້ງ ຈຳພໍເພິ່ນຢາກຕາຍເນາະ ເພິ່ນດີ້ນເນາະ. ພີ່ນ້ອງຄິດຈັ່ງໃດ? ຫຶ? ຄິດຈັ່ງໃດນ້ອງຈັນທະວີ? ນັ້ນລະ ຂໍຢືມຕີນຊາວລາວໃນອາເມລິກາເດີ ໃຫ້ບັກຕູລໍຜູ້ລະຕີນລະຕີນເດີ. ດຽວເຮົາສອນຄົນສະກ່ອນສອນ ແຕ່ບັກຕູລໍນີ້ເດ ສັນຮູ້ຈັກ ພວກເຈົ້າກໍຍັງບໍ່ເອົາຕີນໃຫ້ມັນເດ້. ຄົນຜູ້ນັ້ນນະເອົາໄວ້ສະກ່ອນ ເພາະວ່າເຮົາຂໍສອນສະກ່ອນ ຂໍເຕືອນສະຕິລາວສະກ່ອນ. ຄັນລາວຍັງດື້ຍັງດ້ານບໍ່ຟັງຫັ້ນນະ ລາວຊິລີ້ຢູ່ໃສລຸງກໍຮູ້ເບິດ ຮູ້ເບິດ ຄົນໃນໂລກນີ້ນະ. ຂໍປິດບັງຊື່ໄວ້ກ່ອນເນາະ ຂໍອຸບໄວ້ກ່ອນ. ລຸງຂຽນໄປຫຼັງບ້ານ ລາວບໍ່ຕອບ ລາວບໍ່ກ້າຕອບລຸງ ລາວບໍ່ກ້າຕອບ. ແຕ່ວ່າລາວເປັນລູກນ້ອງນາງບຸນທອນ ຝາກອີ່ແມ່ເປ້ງອັນນີ້ ຝາກໄປຫາມຶງອີ່ແມ່ເປ້ງ ຝາກໄປຫາຄະນະ ເພາະຂ້າພະເຈົ້າມີສ່ຽວ ຂ້າພະເຈົ້າຢູ່ໃນຄະນະຂອງມັນຫັ້ນນະ. ຢູ່ຢູໂຣບ ຂ້າພະເຈົ້າມີສ່ຽວຂອງຂ້າພະເຈົ້າ. ຝາກໄປຫາອີ່ແມ່ເປ້ງນີ້ ເຕືອນຄະນະມຶງໜ່ອຍເດີ. ອີ່ແມ່ເປ້ງນີ້ນະ C'est une dame. Elle a créé la Alliance Lao for Democracy. Elle a créé, elle a porté le drapeau éléphant ຄືກັນນີ້ແຫຼະ ຊ້າງສາມຫົວຄືກັນນີ້ trois éléphants ນີ້ແຫຼະ. ລາວຖືຊ້າງສາມຫົວຄືກັນ ແຕ່ວ່າຄວາມຄິດມັນຄົນລະເລື່ອງ. ເຮົາບໍ່ຮູ້ຈັກວ່າແມ່ນຫຍັງດອກ ໄປເວົ້າແຕ່ເລື່ອງສິດທິມະນຸດນັ້ນແຫຼະ. ມັນສະໜັບສະໜູນແມວໂຕນີ້ ເພື່ອມາທຳລາຍກຽດສັກສີຂອງລາຊະວົງ. ແມວໂຕນີ້ ຂ້າພະເຈົ້າຄິດວ່າມັນຈະຢູ່ໃນອາເມລິກາບໍ່ນານດອກ ເພາະແມວທັງໝົດ ເຂົາບໍ່ຕ້ອງການ ພວກພີ່ນ້ອງມົ້ງນະ ເຂົາບໍ່ຕ້ອງການ ເຂົາບໍ່ຕ້ອງການແມວໂຕນີ້ ແມວໂຕລໍນີ້ນະເດີ. ພີ່ນ້ອງມົ້ງໃນອາເມລິກາ ເຂົາສະໜັບສະໜູນລາຊະວົງ ເຂົາສະໜັບສະໜູນລາວເຮົານີ້. ແລະເຂົາກໍເຂົ້າລັດຖະບານອາເມລິກາໄດ້. ມັນຈຶ່ງໃຫ້ແມວຕູລໍນີ້ ເປັນບ້າເປັນງົວ ຊັກງັກໆງິກໆ ຢູ່ຕາມຄອກໄກ່ຂອງອາເມລິກາ. ມັນຢູ່ບໍ່ໄດ້ກິນບໍ່ເປັນ. ນີ້ ນາຍ SS ນີ້ ເປັນຜູ້ທີ່ວ່າສະໜັບສະໜູນຕູລໍ. ຄັນເຮົາຮູ້ຈັ່ງຊີ້ແລ້ວນະ ເຮົາຊິປ່ອຍໃຫ້ລອຍນວນບໍ່ ຄົນປະເພດນີ້? ເຂົາທຳລາຍມາພໍແຮງແລ້ວ ຂ້າພໍ່ຂ້າແມ່ ເຫຼືອແຕ່ລູກ ກໍຍັງນຳຊິລ້າງແຄ້ນຢູ່. ວ່າໄປເຮັດຫຍັງລະ ເພິ່ນໄດ້ເຮັດຫຍັງໃຫ້ເຈົ້າ? ບັກຫຼ້າ ເຂົາໄປເຮັດຫຍັງໃຫ້ເຈົ້າ? ນະ ອັນນີ້ແຫຼະ ເພາະວ່າມັນລ້າງສະໝອງ ມັນຕົວະ. ຄວາມຊົ່ວຄວາມເລວຂອງລະບອບອັນນີ້ ພີ່ນ້ອງ ໃນ ສປປ ລາວ ຟັງເອົາເດີພີ່ນ້ອງ. ແມ່ນ ຂໍໃຫ້ພະອົງຊົງພະຈະເລີນ ແລະ ສຳເລັດໃນການລວມຊາດຄັ້ງນີ້. ນີ້ແຫຼະພີ່ນ້ອງ ໃນເມື່ອເຮົາເຫັນແບບນີ້ແລ້ວ ເຮົາຕ້ອງເປີດໂປ່ງຄົນແບບນີ້ໃດ໋. ເຮົາບໍ່ປິດບັງໄວ້ໃດ໋. ສະແດງວ່າເປັນສັດຕູຂອງພວກເຮົາ. ເຖິງຈະເປັນເອື້ອຍ ເປັນອ້າຍ ເປັນພີ່ ເປັນນ້ອງຂອງເຮົາ, ແຕ່ຖ້າເປັນປໍລະປັກກັບຊາດແລ້ວ ເຮົາກໍບໍ່ເອົານຳດອກ. ເປັນໝູ່ເຮົາກໍບໍ່ເອົານຳດອກ. ຊິເປັນສ່ຽວເຮົາກໍບໍ່ເອົານຳດອກ. ນີ້ພີ່ນ້ອງ ມັນມາແບບນີ້ແລ້ວ. ມັນດີ້ນເຖິງຂັ້ນແລ້ວ. ຕັ້ງແຕ່ກ່ອນຄົນພວກນີ້ບໍ່ປາກົດຕໍ່ຕ້ານລາຊະວົງພໍປານໃດ, ແຕ່ໃນເມື່ອເຫັນລາຊະວົງນີ້ເຂົ້າໃກ້ອາເມລິກາ, ຖືກການສະໜັບສະໜູນຈາກອາເມລິກາ, ມັນດີ້ນໃຫຍ່ເລີຍພີ່ນ້ອງ. ມັນດີ້ນໃຫຍ່ເລີຍເດີ. ແຕ່ແນວໃດກໍຕາມ, ກ່ອນຈະເຂົ້າເນື້ອເລື່ອງທັງໝົດ, ຂ້າພະເຈົ້າຈະໃຫ້ພວກທ່ານໄດ້ຟັງ, ໄດ້ຟັງຄວາມຈິງທີ່ມັນເກີດຂຶ້ນໃນປະເທດລາວ. ດຽວນີ້ນະ ຄົນລາວກໍຫຼາຍຄົນແລ້ວເດ້ ທີ່ວ່າໄປຈ້າງເປັນແມ່ອຸ້ມບຸນນະ ໄປຈ້າງຖືພາ ຈ້າງເກີດລູກ.